ໂອ້ ເດັກໆເພິ່ນມາແລ້ວພີ່ນ້ອງເນາະ ມາແຕ່ໂຮງຮຽນແລ້ວພຸ້ນ. ສະບາຍດີ ສອດເຈົ້າເດີ ສອດ ໄປປ່ຽນເຄື່ອງໄປ ມັນຊິເປື້ອນໄປລູກຫຼ້າ ປ່ຽນເຄື່ອງ ໄປປ່ຽນເຄື່ອງ ເຄື່ອງ ກິນແລ້ວກໍພາກັນອາບນ້ຳ ໂດຍ ໄປ ຄືໄປແຕ່ງກິນເຂົ້າໄປ. ເປັນຕາຮັກປານນີ້ ໃຫ້ເຄີຣີມາສົ່ງໄດ້ບໍ່? ເພິ່ນຊື່ໃສນໍ? ຍີ່ຫໍ້ອີຫຍັງ? ເປັນຕາຕັ້ງເອົາເຮີ້ຍ ຜູ້ສາວຫຼາຍເຂົາກໍອວດ ມາເລີຍ. ເທົ່າໃດກໍຊ່າງ? ລວມເບິດກະ 1,350,000. 1 ລ້ານ ລວມຄ່າແຮງອອກແຮງງານແລ້ວເລີຍ ຄົບເບິດເລີຍເນາະ. ແມ່ນ ຄົບຊຸດຂອງເຮົາເບິດ. ໂອເຄ ມອບໃຫ້ຊ່າງເພິ່ນ ນັບເບິ່ງກ່ອນດູ ຂອບໃຈ ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ. ພີ່ນ້ອງເນາະ ມາຕໍ່ອີກ EP 2 ພີ່ນ້ອງເອີຍ. ຫຼັງຈາກໄດ້ໄປຊື້ສາຍໄຟມາ ທາງຊ່າງເພິ່ນກຳລັງຕໍ່ເນາະ ຕໍ່ເຂົ້າຫ້ອງນ້ຳພີ່ນ້ອງເນາະ ຈະເປັນດອກຍາວ. ຕອນນີ້ກຳລັງຕໍ່ສາຍໄຟ ຕໍ່ສະວິດສາຍໄຟໃສ່ກະດານ. ດຽວເຂົ້າໄປເບິ່ງທາງໃນກ່ອນພີ່ນ້ອງເນາະ ດອກໄຟເພິ່ນຕິດຈັ່ງໃດ ສາຍໄຟ. ເດ້ພີ່ນ້ອງເນາະ ຖືວ່າໂອເຄພີ່ນ້ອງເນາະ. ບັດຊ່າງເພິ່ນຕໍ່ແລ້ວກໍຊິໄຕ່ລອງເບິ່ງພີ່ນ້ອງເນາະ. ໂອ້ ຍັງຂາດຫຼາຍຢ່າງເດ້ພີ່ນ້ອງເນາະ ແຕ່ບ່າວນ້ອຍອາດຊິບໍ່ຈື່ປານໃດເນາະ ຖ້າວ່າຄິດພໍ້ສິ່ງໃດສິ່ງຂອງໃດກໍຊິຊື້ສິ່ງຂອງນັ້ນເນາະ ເພາະມັນກໍຫຼາຍສົມຄວນຢູ່ພີ່ນ້ອງເນາະ. ຊິຫາຊື້ກະຕໍ້ສະບູພີ່ນ້ອງເນາະ ຖ້າວ່ານ້ອງໆເພິ່ນຍັງບໍ່ມີ ຫາເອົາເຫຼັກມາຫ້ອຍໃສ່ເບິ່ງ ເພິ່ນ ນ້ອງເພິ່ນມີສະບູແລ້ວບໍ່ ຫຼືຈັ່ງໃດ? ໂອ້ ມີແລ້ວ ມີແລ້ວ ກະຕໍ້ສະບູມີແລ້ວ. ໂອ້ ເດ້ຊະ ຖ້າໂອ້ບໍ່ມີກໍຊັ້ນເນາະ. ນີ້ກະຖັງ ກະຖັງນ້ອຍນີ້ພໍດີພີ່ນ້ອງເນາະ ເຂົ້າຫ້ອງນ້ຳໂຕນີ້. ໂອ້ ຍັງອີກພີ່ນ້ອງ ສາຍໂຕໂຢ ສາຍຢາງ ສາຍຢາງ ນີ້ກໍໃຫ້ນ້ອງໆເພິ່ນມາແລ້ວກໍໃຫ້ເພິ່ນອະນາໄມເນາະ ລ້າງໆສະອາດ ຄ່ອຍຍັງເອົາເຂົ້າໄປໃນ ປະມານນີ້ພີ່ນ້ອງເນາະ. ດອກຕາລາງນຳ ມີດອກຕາລາງນຳ ຕາລາງເທົ່າໃດຕໍ່ ສາຍຢາກນ້ອຍເນາະ ໂຕນີ້ເນາະ ຄືວ່າດອກໄຟ ສາຍຢາກນ້ອຍໜ້ອຍໜຶ່ງ. ຕໍ່ມາໃສ່ຂົວໂຕນີ້ຕໍ່ ຫຼືວ່າຈັ່ງໃດ? ໂອ້ ເດັກໆເພິ່ນມາແລ້ວພີ່ນ້ອງເນາະ ມາແຕ່ໂຮງຮຽນແລ້ວພຸ້ນ. ຕຸງຕຸ້ຍ ຕຸງຕຸ້ຍມາແລ້ວ. ຍັງ ຄືຂີ່ຄັນດຽວນີ້. ສະບາຍດີ ສອດເຈົ້າເດີ ສອດເອງອີກແລ້ວ. ຂີ່ຄັນດຽວໄປບໍ່? ຂີ່ຄັນດຽວໄປ. ເພິ່ນຂີ່ບໍ່ເປັນບໍ່ນ້ອງ? ຂີ່ບໍ່ເປັນບໍ່ຄັນ? ໄດ້ຊ້ອນກັນໄປເນາະ ແຕ່ວ່າເພິ່ນລົງ ເລັວມາເລັວ. ຖົງສີຊົມພູອີກ ຖົງສີດຳແມ່ນບໍ່? ເຈົ້າສີດຳ. ເປັນຖົງອອງຫຼືຖົງພາຍນີ້? ຖົງພາຍ ນຳໄປຖົງອອງ. ສະບາຍດີພີ່ນ້ອງໄວ້. ສະບາຍດີ. ແມ່ນຫຍັງ ສິ້ນຄືບໍ່ນຸ່ງດີໆ ຄືຮຸບເອົາແນວນັ້ນນະ? ສິ້ນ ມັນເປັນແນວໃດ? ກິນຫຍັງຫັ້ນນະ? ຂະໜົມ. ໂອ້ຍ ໄອເທົ່າໃດກິນຂະໜົມບາດນີ້ ຕາຍ ຕາຍ. ນີ້ ດອກໄຟຊຸມເຈົ້າມາແລ້ວ. ກິນນ້ຳບໍ່? ໄປ ໄປກິນນ້ຳ. ສິ້ນກໍວ່າ ໄປ ໄປປ່ຽນເຄື່ອງໄປ ມັນຊິເປື້ອນໄປລູກຫຼ້າ. ປ່ຽນເຄື່ອງ ໄປປ່ຽນເຄື່ອງ. ເຄື່ອງມັນເປື້ອນ. ນ້ອງກັນຍາເພິ່ນຍັງຂີ່ລົດຖີບບໍ່ເປັນ. ໄປ ເອົ້າ ຫົວຫຼຸດແລ້ວ. ໃຫ້ນ້ອງລິນດາກັນຍາເປີດຫ້ອງໃຫ້ເພິ່ນແດ່ ເພິ່ນຊິຕິດດອກໄຟ. ເພິ່ນຕິດດອກໄຟໃຫ້ລູກຫຼ້າ. ເປັນໃດ ຮ້ອນແຮງບໍ່? ເປີດຫ້ອງໃຫ້ເພິ່ນແດ່ ເພິ່ນຢາກຕິດດອກໄຟໃຫ້ລູກຫຼ້າ. ພໍດີເລີຍ ມາກໍພໍດີເນາະ. ອໍ ສຽງດັງກະກວກມາ ຄືຊິເມື່ອຍແຮງ. ເປັນໄດ້ຄືເມື່ອຍ ຊຸກລົດບໍ່ຈັກ ຊຸກລົດບໍ່? ຂີ່ລົດກະເມື່ອຍ ຂີ່ລົດກະເມື່ອຍ. ອ້າວ ຍ່າງເອົາແລ້ວຈະບໍ່ເມື່ອຍ ຍ່າງເອົາຈະບໍ່ເມື່ອຍ ບໍ່ເທົ່ານັ້ນແຫຼະ. ພໍດີເປີດໃຫ້ເພິ່ນເຮັດດອກໄຟໃຫ້. ໄວນະ ຂ້ອຍຢາກປ່ຽນຊົງແລ້ວ. ຈະເປັນລົມແລ້ວບໍ່? ຂ້ອຍຢາກປ່ຽນຊົງ ຢາກປ່ຽນຊົງ. ຄຸນຄູ ຢູ່ໃນຫ້ອງເດີ ນ້ອງໄປໃສ? ຮະ? ເຈົ້າວ່າຫຍັງ? ຄຸນຄູ ຢູ່ໃນຫ້ອງເດີ ຢ່າໄປໃສ ວາດຮູບກໍບໍ່ເປັນ. ວາດຮູບ ໃນໃສ? ວາດຮູບ ວາດຮູບ ເອົາມາເບິ່ງດູ ໃນໃສ? ບັກງາມ. ເອົາມາເບິ່ງໂລດ ບໍ່ເປັນຫຍັງດອກ. ບັກງາມນະ. ອ້າວ ໃຜໄປແຕ້ມເປັນມາແຕ່ເກີດ? ບໍ່ມີໃຜແຕ້ມມາແຕ່ເກີດໃດ໋. ເປັນອັນຍານ. ໃຜແຕ້ມອັນນີ້? ໃຜແຕ້ມ? ເຈົ້າບໍ່? ກໍຊ່ຳນີ້ແຫຼະ ຊິໃຫ້ມັນຊ່ຳໃດລູກຫຼານ. ເດ້ ນີ້ເຂົາໃຫ້ຂຽນສໍ ຂຽນສໍ ຕົວນ້ອຍ ຕົວນ້ອຍ. ອັນນີ້ສໍ ຕົວໜຶ່ງໃຫຍ່ ຄືເຫັດປວກແທ້. ເຫັດປວກກຳລັງຊິອອກ ມັນກຳລັງພົ່ນອອກ ເຫັດປວກກຳລັງພົ່ນອອກ. ນັ້ນນີ້ ເຂົາໃຫ້ຂຽນອັນນີ້ ຄືຫຍັງອັນນະ? ມັນຫຍັງອັນນີ້? ອັນນີ້ຫັ້ນຢູ່ນະ ໃນກະດາດ ນ້ອງຂຽນເອົາ. ສໍສີກໍມີບໍ່? ໃນໃສສໍສີ? ບໍ່ມີ. ບໍ່ມີສໍສີນະ? ເຈົ້າສັບນຳໃຜຊະ? ບິກກໍບໍ່ມີ ຂໍແຕ່ໝູ່. ສັບນຳໝູ່. ຢືມ ຢືມນຳໝູ່. ຢືມ ຢືມ. ໄປບໍ່? ໄປຕະຫຼາດຊັອບປິງ ໄປບໍ່? ໄປຊື້ສໍສີເນາະ ເຮັດກະດານໄຟແລ້ວກ່ອນເນາະ ໂອເຄບໍ່? ເຈົ້າມີແລ້ວ ເຈົ້າມີແລ້ວສໍສີ ສໍສີຕົວນີ້ ບໍ່ມີ ບໍ່ມີບໍ່? ອີສາບິກຂ້ອຍນີ້ ບໍ່ມີ. ໃຜຊື້ໝູ່ ໝູ່ຢືມເລີຍ ອັນນັ້ນເອົາສໍ ແລ້ວກໍຄືນ. ໂອເຄ ດຽວເສັດໄຟພາລະກິດແລ້ວ ພາກັນໄປຊື້ສໍສີກັນ. ຮ້ອນບໍ່? ພາກິນເຂົ້າແລ້ວຫຼືຍັງ? ຖ້າໄດ້ກິນບໍ່? ຫາບໍ່? ເອົາ ກິນຢູ່ໂຮງຮຽນນະ? ຍັງ ກິນຢູ່ໂຮງຮຽນ ກິນມື້ເຊົ້ານີ້. ອໍ ກິນແຕ່ມື້ເຊົ້ານີ້. ເຮັດຫຍັງກິນ? ຮະ? ເຮັດຫຍັງກິນ? ກິນມາມ່າ. ກິນມາມ່າອີກແລ້ວ? ໂດຍ. ໂອ້ຍ ໜ້າຊິເປັນມາມ່າແລ້ວບັດນີ້ ປ່ຽນຍີ່ຫໍ້ນຳແດ່. ເອົາ ໂອເຄ ໄປຊັອບປິງເຮົາ. ອັນນັ້ນ ມື້ໜ້າຫາໄປຊື້ໝາກນາວ ຊື້ໝາກນາວ ບີບແລ້ວບີບໃສ່ ບີບໃສ່ນ້ຳຮ້ອນ ແລ້ວ ໃສ່ນ້ຳຮ້ອນ ກິນ. ອໍ ແລ້ວໃສ່ເກືອ. ຢາດີໄອບໍ່? ດີໄອກໍບໍ່ດີ ບໍ່ດີຊ້ຳເນາະ. ໂອ້ຍ ຈະຊິກິນຫຍັງ ຕົວ ຕົວ ບໍ່ແມ່ນຕົວ ມັນຍັງບໍ່ດີ. ຈະຊິຊື້ຫຍັງໃຫ້ເພິ່ນກິນ ຈັ່ງຊິເຊົາໄອ ບໍ່ຮູ້ເລີຍ ນີ້ກໍໄດ້. ບໍ່ຮູ້ ຜ່າຕັດ ຜ່າຕັດ. ໂຢ ເວົ້າໄປຕັດໜ້າແທ້ ໄປຜ່າຕັດ ຕັດງ່າຍຕັດດາຍແທ້ ບໍ່ແມ່ນຕັດກົກໄມ້ນີ້ ຕັດຄໍ. ຕັດຄໍ. ເອົາເລີຍໆໆ ແລ່ນໄປອີກແລ້ວ. ເອົາລຸກເລີຍແມ່ ວ່າຊິໄປນອນໄດ້ຫຍັງຫັ້ນນະ? ໜາວ ໜາວ. ບໍ່ ກ່ອນຮ້ອນຍັງວ່າໜາວ. ລຸກຈັກໂມງເຊົ້ານີ້? ຮະ? 4 ໂມງ. 4 ໂມງພຸ້ນ. ໄປລຸກເຊົ້າແທ້. 4 ໂມງ. ຕື່ນເຊົ້າລຸກ ນະ ໄອອີກແລ້ວ. ອ່ະ ພັບໄວ້ ພັບໄວ້ ຜ້າຫົ່ມນະ ພັບໄວ້ ພັບດີໆ ພັບດີໆໄວ້. ມື້ແລງຈັ່ງນອນ ໃຜຊິໄປນອນຕອນເວັນ ບໍ່ນອນເດ້. ເຂົາຊິນອນ ນອນຕາລ່າງ ນອນອົບ ນອນຕຽງ ເອົາໄວ້ນຳມັນຂາວ. ເວີຍ ຄັນຈະຂາວກໍພຸ້ນແລ້ວ ລົງເຕົາ ລົງເຕົາພຸ້ນແລ້ວ. ເຕົາໃຫ້ຮ້ອນ ເຮົາມັນຈະຂາວ. ບໍ່ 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 ເກືອຂີ້ເຖົ້າ ເກືອຂີ້ເຖົ້າເນາະ ຈະຂາວເນາະ. ເກືອຂີ້ເຖົ້າ. ອັນນີ້ນະ ຮະ? ໃສ່ຫາງຈໍລະເຂ້ນີ້. ແຕ່ວ່ານາງຈໍລະເຂ້ ແລ້ວກໍຊ່ວຍນາງ ຕຽມອາບນ້ຳເດີ ອາບນ້ຳ ອາບນ້ຳໃສ່ສົ້ງແຂນຍາວ ເສື້ອແຂນຍາວ ເຂົ້າໄປຕະຫຼາດ ໄປຫາຊື້ສໍສີ ແລ້ວກໍຊື້ຂອງກິນມາໄວ້. ໄຂ່ມີແລ້ວ ປ໋ອງປາຍັງບໍ່ມີເດ້ເນາະ. ປາກະປ໋ອງ ຊື້ປາກະປ໋ອງ. ດຽວເຮັດໄຟສຳເລັດແລ້ວກໍພໍດີຈ່າຍເງິນເພິ່ນ ແລ້ວກໍອາບນ້ຳອາບທ່າ ກິນເຂົ້າກິນນ້ຳ ຈັ່ງເຂົ້າໄປ. ຍັງບໍ່ໄດ້ກິນເຂົ້າ ກິນນ້ຳ ກິນເຂົ້າກ່ອນໄປ ໄປຫາເຮັດກິນໄປ. ມີຫຍັງ? ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າຊ້ຳ. ກິນຫຼາຍໂພດບໍ່ເຊົ້ານີ້? ກິນຫຍັງ? ກິນໝີ່. ໂອ້ຍ ຈະພໍ ມັນໄຂ່ໃນທ້ອງປານນີ້. ກິນບໍ່ເບິດ ກິນບໍ່ເບິດຊ້ຳ. ບໍ່ເບິດ ຫໍ່ດຽວ ຫໍ່ດຽວບໍ່ເບິດ. ໂດນໆກິນເທື່ອໜຶ່ງ ໝີ່ກໍໄດ້ ກິນຄູ່ມື້ຫຼາຍກໍບໍ່ດີໄດ໋ ເປັນບວມ ມັນກະ ບໍ່ໄດ້ກິນ. ມາກິນໄຂ່ ອັນນ້ອງ ອັນນ້ອງ. ຂະໜົມ. ຢ່າລືມຈື່ໃສ່ກັນເດີ ສາຍຢາງ ສາຍຕົວໂຢ ເອົາມາເປັ່ງນ້ຳໃສ່ກະຖັງ. ໄປເບິ່ງກະຖັງໄປ ລົງໄປເບິ່ງກະຖັງ ຖັງນ້ຳໃຫ້ຊື້ໄປ ໃຫ້ຊື້ ລັດຊື້ໃນລົດຫັ້ນນະ. ແມ່ນຫຍັງນະ ຕະຫຼາດນ້ອຍບໍ່ນະ? ເພິ່ນຂາຍຫຍັງນະ? ເບິ່ງດູຂອງກິນນະ ໄປເບິ່ງ ໄປເບິ່ງ. ຄໍກະຊິແຫບແລ້ວບາດນີ້. ຂາຍຫຍັງຫັ້ນນະ? ຂອງກິນບໍ່? ຂອງກິນມີບໍ່? ນີ້ ລົງໄປ ຈະຄວນໃຫ້ຮ້ອງເພງທຸງຊາດລາວ. ເພງຊາດລາວເປັນໄດ້ດອກແລ້ວເດີ. ໂອ້ ບໍ່ເປັນ ບໍ່ເປັນຊ້ຳ. ດຽວຝຶກໄປເລື້ອຍໆ ກໍເປັນດອກ ບໍ່ຍາກດອກ. ອັນນີ້ເບິ່ງຂອງກິນກ່ອນ ເບິ່ງຂອງກິນກ່ອນ. ໂອ້ ເພິ່ນຂາຍຫຍັງເດ້ນີ້? ຂອງກິນເນາະ. ປີ້ງຫຍັງ? ປີ້ງຕັບ ປີ້ງຕັບ. ອັນນີ້ສົ້ມເນາະ. ແມ່ນ. ມັນຄືຫຍັງຊັ້ນນີ້? ປາ ເອີຍ ເຫັດ ເຫັດເທວະດາ ບໍ່ແມ່ນເຫັດນາງຟ້າ ເຫັດເທວະດາ. ມີຫຍັງອັນນີ້? ໝາກແຕງກໍມີ. ເຂົ້າກ່ຳ ເຂົ້າກ່ຳ ໄກ່ເຂົາ. ຫຶ ເຂົ້າຫຍັງເກາະນີ້? ເຂົ້າຂາໝູ. ເຂົ້າຂາໝູບໍ່? ໂອເຄ ເອົາເຂົ້າຂາໝູແດ່. ເຂົ້າມັນໄກ່ ເຂົ້າມັນໄກ່ນີ້ເນາະ. ເຂົ້າມັນໄກ່. ດຽວເຂົ້າຂາໝູໄວ້ຕົວນີ້. ຂາໝູ ເຂົ້າມັນໄກ່ ແລ້ວກໍປີ້ງຕັບເນາະ. ເອົາປີ້ງຕັບນີ້ ຕັບເອົາ ໄມ້ໜຶ່ງກໍໄດ້ ໄມ້ໜຶ່ງ. ໂອເຄ ສ່ຳນີ້ແຫຼະ. ເອົາ ນ້ອງກັນຍາ ມາລູກຫຼ້າ ຊິຮຽນຂີ່ລົດບໍ່? ກິນເຂົ້າກ່ອນ ຈັ່ງຮຽນ ຈະມີແຮງ ດຽວມັນຊິລົ້ມ ບໍ່ມີແຮງກິນເຂົ້າ. ນີ້ ເອົາ ກິນເດີ ກິນແລ້ວກໍພາກັນອາບນ້ຳ. ໂດຍ ໄປ ຄືໄປແຕ່ງກິນເຂົ້າໄປ. ພໍດີເປັນເທົ່າໃດ? 20,000 ເນາະ. ໂອເຄ ຂອບໃຈ. ໃຈ. ບາດນີ້ກໍມາຕໍ່ສະວິດໃຫ້ເອື້ອຍເພິ່ນ ເພາະວ່າມື້ນັ້ນມັນດັງເພິ່ນວ່າເນາະ ບໍ່ຮູ້ວ່າດັງຕອນໃດ ຈັກດັງໄດ້ຈັກມື້ຈັກເດືອນແລ້ວ ດັງແຕດໆ ນີ້ຄືມັນຊິຂາດ ກໍເລີຍຊິປ່ຽນຕົວນີ້ໃໝ່. ພໍເປີດໄປດົນໆ ແລ້ວວ່າມັນດັງ. ບໍ່ຢາກເຕີ ຕາຍແລ້ວເນາະ. ເນາະ. ແຕ່ກໍບໍ່ໝັ້ນໃຈວ່າຕົວໃດມັນຕາຍ ຈັ່ງຊິເປັນນຳຕົວໃດເນາະ. ລອງນັບເບິ່ງເບິດສູ່ອັນດູ. ຕົວໃດ? ຈັກແຫຼະ ບໍ່ຮູ້ກັນ ບໍ່ຮູ້ວ່າມັນຊິເປັນນຳຕົວໃດ. ລອງເອົາມາເບິ່ງເບິດອັນດູ. ຕົວນີ້ແຫຼະ. ຫຸງເນາະ ຮຽບຮ້ອຍ ຫຸງເບິດແລ້ວ. ມີວຽກຕໍ່ໄປອີກບໍ່ ຫຼືວ່າໃດໆ? ເອີ ໄດ້. ເພາະວ່າເພິ່ນມີວຽກອີກ ຄິດວ່າບໍ່ມີວຽກລະ ຖາມເບິ່ງຊື່. ມີບໍ່ແນວເຮັດບໍ່? ບໍ່. ເມື່ອຍແລ້ວຫວາ? ເມື່ອຍແລ້ວ ເມື່ອຍແລ້ວ ເຫື່ອສັດເຫື່ອໄຫຼລະ ເອົາແຕ່ເຊົ້າ ແຕ່ເຊົ້າແລ້ວເນາະ. ມັນກໍເມື່ອຍຄືກັນລະ ຄົນກໍໄດ້ ແຕ່ໄດ້ກິນຮອດເຂົ້າ. ລອງເປີດລອງເບິ່ງບໍ່? ເປີດໂລດ. ຕຶບ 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 ອໍ ຕົວນີ້ສຽບເນາະ ປິດເບິດ ຄືຊິບໍ່ດັງແລ້ວແຫຼະພີ່ນ້ອງເອີຍ ບາດນີ້ ໄປ ບາດນີ້ໄປລອງເບິ່ງຂ້າງລ່າງເຮືອນນ້ອງລິນດາກັນຍາກ່ອນ. ບາດນີ້ເຫຼືອແຕ່ທາງນີ້ ບາດນີ້ລອງເປີດຂຶ້ນ ບາດນີ້ ໂອ້ ໂອ້ ຮຽບຮ້ອຍພີ່ນ້ອງເນາະ ມັນຢູ່ໃນກ້ອງ ມັນຈະເປັນກະພິບກະພິບ. ມາເບິ່ງຕົວຫ້ອງນ້ຳກ່ອນ. ຫ້ອງນ້ຳກະຮຸ່ງເປັນທີ່ຮຽບຮ້ອຍເນາະ ຂ້າງເທິງບາດນີ້ ຂ້າງເທິງ ໂອເຄ ທາງລຸ່ມກໍໄດ້ແລ້ວ ທາງເທິງກໍໄດ້ແລ້ວ ທາງໃນກໍໄດ້ແລ້ວແມ່ນບໍ່? ທາງລຸ່ມທາງເທິງໄດ້ແລ້ວ. ໂອເຄ ທາງໃນກໍຮຸ່ງ ທາງໃນນີ້ ເປີດເບິ່ງດູນ້ອງລິນດາ. ຈະ ອ້າວ ຄືເປັນສີດຳ ສີຂຽວ ວ່າຫຍອກນ້ອງລິນດາ ເປັນສີຂຽວວ່າຊັ້ນ ດອກໄຟກໍໄດ້. ໂອ້ ຈັ່ງ ຮະ ຈັ່ງໃດ? ໃສ່ໜ້າໃຜ? ໜ້າໃຜ? ຮ້ອງນຳແມ່ ໃຜຊິຮ້ອງເພງ? ຮ້ອງແມ່. ເຂົາເຈົ້າຮ້ອງເພງຫຍັງເມື່ອກີ້ນີ້ຢູ່ໃນຮູມເຮົາ? ເອີ ຮ້ອງເພງຕາຮັກ ປານນີ້. ເອີ ເອົາ ຕ້ອງ ໃຫ້ທຸ່ມ ໃຫ້ທຸ່ມນະ. ຮ້ອງນຳແມ່ ຮ້ອງນຳແມ່ ໃຫ້ກິນນີ້ຮະ. ເອົາ ຮ້ອງ ຂ້ອຍໄດ້ຍິນສຽງເຈົ້າຮ້ອງ. ເປັນຕາຮັກປານນີ້ ໃຫ້ເຄີຣີມາສົ່ງໄດ້ບໍ່? ເພິ່ນຊື້ໃສນໍ ຍີ່ຫໍ້ອີ່ຫຍັງ? ເປັນຕາຕັ້ງເອົາເຮີ້ຍ ຜູ້ສາວຫຼາຍເຂົາກໍອວດ ມາແລກປ່ຽນລາຍກັນ ເວົ້າຂວັນສະເໜ່ ເຮັດແລ້ວ ຈົບແລ້ວ. ຄົນຕໍ່ໄປບາດນີ້ ນ້ອງນາງນ້ອຍ ຊິບໍ່ມີສຽງບາດນີ້ ຮ້ອງເພງບໍ່ມີສຽງ. ຕາຮັກ ເວົ້າດູ ສຽງຄ້າຍໆຄືກັນຢູ່. ເບິ່ງ ລອງສ່ອງເບິ່ງອີກກ່ອນ ສ່ອງດອກໄຟ. ໂອເຄ ຮຸ່ງແລ້ວ ຮຸ່ງເບິດແລ້ວ. ມີແຕ່ເຊັກບິນບາດ ພີ່ນ້ອງເອີຍ. ເພິ່ນກໍຊິໄປວຽກເພິ່ນຕໍ່ເນາະ. ຖ້າມີຫຍັງໃດກໍຊິໂທຫາໃໝ່ເດີ ຖ້າມັນເປັນຈັ່ງໃດຈັ່ງໃດ. ແຕ່ເພິ່ນໄປວຽກໄປການກ່ອນພີ່ນ້ອງເອີຍ. ເພິ່ນກໍເຮັດໄວຢູ່ ປັບ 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 ໄວ ເລັກມື. ອ້າວ ເທົ່າໃດກໍ່ສ້າງ? ລວມເບິດກະ 1,350,000. 1 ລ້ານ ລວມຄ່າແຮງອອກແຮງງານແລ້ວເລີຍ ຄົບເບິດເລີຍເນາະ. ແມ່ນ ຄົບຊຸດຂອງເຮົາເບິດ. ອ່ະ ໂອເຄ ມອບໃຫ້ຊ່າງເພິ່ນ ນັບເບິ່ງກ່ອນດູ ຂອບໃຈ ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ຄົບແລ້ວ. ໂອເຄ ຖ້າມື້ໜ້າ ໂດຍ ມື້ໜ້າມື້ໃນ ຖ້າມີວຽກກໍຊິໂທຫາຄືເກົ່າເດີ. ໂອເຄ ໂອເຄ ຖ້າມີບັນຫາກໍຊິໂທຫາເພິ່ນຄືເກົ່າຄືເດີມ ພີ່ນ້ອງເນາະ. ໄປພີ່ນ້ອງ ເລີກພາລະກິດ ຈົບພາລະກິດເປັນທີ່ຮຽບຮ້ອຍ ບາດນີ້ກໍຊິຕໍ່ພາລະກິດຕໍ່ ບາດນີ້ ພາລະກິດແບບຄືໄປຊັອບປິງ ໄປບໍ່? ໄປຊັອບປິງ ພານ້ອງໆໄປຊັອບປິງ ອາບນ້ຳອາບທ່າກ່ອນ. ໂຮງຮຽນກ່ອນ. ຮະ? ໂຮງຮຽນ? ຮະ? ໂຮງຮຽນ? ຈັກໜ້ອຍກ່ອນ ຈັກໜ້ອຍກ່ອນ. ກິນເຂົ້າກິນນ້ຳແລ້ວ? ຍັງ. ກິນເຂົ້າກິນນ້ຳກ່ອນ ມັນຄືຊິບໍ່ມີແຮງລະບາດນີ້ ຄືເຮັດກະຈອດຢູ່. ອ້າວ ກ່ອນອື່ນ ກ່ອນຊິໄປຊັອບປິງກະ ຫຍັບເຂົ້າກັນອີກໜ້ອຍໜຶ່ງ ຫຍັບເຂົ້າມາ ຫຍັບມາ ຕະໄລຕົກ ຕະໄລຢ້ານຕົກ ບໍ່ຕົກບໍ່? ຕົກໜ້ອຍ ຕົກ ຕົກຈັກໜ້ອຍ. ກ່ອນຊິໄປຊັອບປິງກະໃຫ້ທາງນ້ອງໆເພິ່ນຂອບບຸນຂອບຄຸນທາງ ຮູ້ບໍ່ໃຜ? ເດົາເບິ່ງດູ ໃຜ? ຜູ້ໃຫຍ່ໃຈດີ ໃຈດີທາງໃດ? ຊື່ແນວໃດ? ຮູ້ບໍ່? ບໍ່ຮູ້ເນາະ. ແມ່ເປີ້ນ ບໍ່ແມ່ນ ບໍ່ແມ່ນ. ເອົາອີກ ເອົາໃຫ້ທົ່ວອີກ ເອົາ ເອົາໃຫ້ເອື້ອຍ ເອົາເອື້ອຍຫຍັງ? ເອື້ອຍສາ. ເອົາໃໝ່ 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 ເອື້ອຍຫຍັງເກາະ? ເອື້ອຍສາ. ໂອ້ ສຸດຍອດ ສຸດຍອດ ໂອ້ ຈື່ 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 ສຸດຍອດ. ເດົາຊື່ໆເດ້ ດຽວຍັງນ້ອງໆເພິ່ນຖືກເຈີພີ່ນ້ອງ. ຖືກຕ້ອງ ຖືກຕ້ອງ ໃຫ້ 10 ເລີຍ. ວ່າຊິສາມເທື່ອໃຫ້ທາຍ ອັນນີ້ເທື່ອດຽວເອງ ເພິ່ນທາຍຖືກແລ້ວພີ່ນ້ອງເອີຍ. ຄືທາງເອື້ອຍລິຊາເດີ. ເອົ້າ ນ້ອງໆ ຂອບບຸນຂອບຄຸນເພິ່ນແດ່. ຂອບຄຸນ ຂອບຄຸນເອື້ອຍລິຊາ ທີ່ເຂົ້າໄຟໃຫ້ ກໍຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສາ ສາທຸ. ໂອ້ ໂຕ ພີ່ນ້ອງເນາະ ໃນທີ່ສຸດກໍນ້ອງໆເພິ່ນໄດ້ເຂົ້າໄຟ ບາດນີ້ຊິບໍ່ໄດ້ຈົກຕາກັນແລ້ວບາດນີ້ເນາະ. ຍ່າງໄປແລ້ວກໍງົມອັນນີ້ ງົມເທົ້າ ງົມເທົ້າ ງົມເທົ້າໄປ ໄຟໂຄມກໍມືດທົ່ວ. ບາດນີ້ຍັງຂາດເດີ ຈື່ຊ່ວຍກັນເດີ ເຮົາຊິເຂົ້າໄປຊື້ ມື້ນີ້ໄປຊັອບປິງ ຄືຊື້ເຄື່ອງອາໄຫຼ່ມາແດ່ ສາຍຢາງ ສາຍໂຕໂຢ ຈື່ເດີ ສາຍຢາງ ສາຍໂຕໂຢ ແລ້ວກໍຫຍັງ ເບິ່ງໆ ນີ້ບາດນີ້ ໂອ້ ມີບໍ່? ໂອ້ ບໍ່ມີ. ກະຖັງອ້າຍຊື້ແລ້ວ ກະເງິນທາງເອື້ອຍລິຊາເພິ່ນຄືເກົ່າຄືເດີມນັ້ນແຫຼະ. ໂດຍ. ໄປ ຖ້າວ່າທາງນັ້ນກໍມາເບິ່ງ ເອົາກະຖັງ ລ້າງກະຖັງພຸ້ນຈັກ. ໂອ້ ສາຍໂຕໂຢກໍຍັງລ້າງກໍໄດ້ ໄດ້ສາຍໂຕໂຢມາເຮົາຈັກສີດລ້າງ. ນີ້ ອັນນີ້ກໍທາງເອື້ອຍລິຊາເພິ່ນຄືເກົ່າຄືເດີມ. ໂດຍ. ເອົາເຂົ້າຮົ່ມເລີຍ ມັນແດດມັນຊິຫ້າວ. ນີ້ ເອົາເຂົ້າຮົ່ມ ດອກໄຟຮຸ່ງນີ້ ປາດ ກະເຕົາເລີຍ ກະເຕົາເລີຍ. ໂອ້ ມັນຢູ່ໃນກ້ອງ ມັນຊິເປັນແມັບໆເດີພີ່ນ້ອງເດີ. ເຈົ້າສາຍໄຟບໍ່ຢາກເຖິງບໍ່ຈັກ ຫຼືວ່າໄຟບໍ່ຢາກພໍບໍ່? ຖ້າເບິ່ງຕອນແລງກ່ອນ ດຽວປິດໄຟໄວ້ກ່ອນ. ເບິ່ງ ລອງເບິ່ງໄດນ້ຳ. ໂອເຄ ມາຢູ່ ໄດນ້ຳມາຢູ່. ຖືວ່າໄດ້ສາຍໂຕໂຢມາຈັ່ງລ້າງຖັງເນາະ. ໂດຍ. ສາຍໂຕໂຢ ແລ້ວກໍຫຍັງເດີ ບາດນີ້ຄິດກ່ອນ. ໂອ້ ກະຖັງອັນນ້ອຍນະມີແລ້ວເນາະ ໃນຫ້ອງນ້ຳເຈົ້ານະ. ໂດຍ. ພໍໄດ້ເຂົ້າຫ້ອງຖ່າຍໄດ້ຢູ່. ມີຫຍັງອີກທີ່ເຈົ້າຍັງຂາດ? ລອງຄິດດູ ໃນເຮືອນເຈົ້ານະ ອ້າຍກໍບໍ່ຈື່. ມີຫຍັງແດ່ທີ່ວ່າມັນຂາດມັນເຫຼືອ ຫຼືຈັ່ງໃດ? ດິນສໍ ໂອ້ ສໍສີ. ໂອ້ ອັນນັ້ນ ແລ້ວກໍ ເຄື່ອງໃຊ້ໃນເຮືອນເຈົ້າກ່ອນ. ສາກມີແລ້ວ ໂຄກສາກ ໂຄກສາກ ມີແລ້ວ ອ້າຍລາຊື້. ໂອ້ ໂຄກສາກ. ບາດນີ້ບ່ວງຈອງໃຫຍ່ ຕະຫຼິວຕະເຫຼີມີແລ້ວ? ບໍ່ມີ ບໍ່ມີເນາະ. ດຽວຊິເອົາຈັ່ງຊີ້ກໍໄດ້ ດຽວພາກັນຈົດໃສ່ເຈ້ຍເອົາເນາະ. ເອົາຈັ່ງຊີ້ກໍໄດ້ເນາະ. ໂດຍ. ໂອເຄ ເອົາຫຼັງໄມກ່ອນພີ່ນ້ອງເອີຍ ດຽວໄປຫາຈົດກ່ອນເດີ. ດຽວເຈີກັນ EP ຕໍ່ໄປພີ່ນ້ອງ. ສຳລັບ EP ຕອນນີ້ກະຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍ ໄປພົບເຈີ EP ຕໍ່ໄປພີ່ນ້ອງ.